ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ໂອນກໍໄປຕະຫຼາດມາພີ່ນ້ອງເອີຍ. ທີແລກວ່າຊິໄປແຕ່ເຊົ້າໆ ພັດພາປະລູກຢູ່ເຮືອນຫັ້ນນະ ກໍເລີຍຢ່າແຫຼະ ຄ່ອຍເຮັດຄ່ອຍໄປ ໄດ້ສ່ຳໃດກໍເຮັດພີ່ນ້ອງເອີຍ. ປວດໝົດພີ່ນ້ອງ ປວດແຂນ ປວດງ່ອນ ປວດແອວ ເປັນນຳມື້ທຳອິດພີ່ນ້ອງເອີຍ. ດຽວອັນເຮົາເຮັດໄປເລື້ອຍໆ ດຽວມັນກໍຊິນເນາະພີ່ນ້ອງເນາະ. ມັນຊິນກັບຮ່າງກາຍເຮົາ ແລ້ວມັນກໍຊິບໍ່ປວດ ບໍ່ເໜື່ອຍປານໃດເດີພີ່ນ້ອງເດີ. ໄປຕະຫຼາດມາ ໄປສົ່ງນ້ອງບອນພີ່ນ້ອງ ໄດ້ຂ່າພີ່ນ້ອງເອີຍ ເພາະວ່າແຈ່ວມື້ວານນີ້ບໍ່ມີຂ່າເນາະ. ແລ້ວກໍໄປຊື້ຜ້າກັນເປື້ອນນຳແດ່ ໂອນກໍໄດ້ຊື້ສົບມືພີ່ນ້ອງ ເພີ່ມຂຶ້ນມາເນາະພີ່ນ້ອງເນາະ. ໄປຊື້ໄມ້ຈາມ ມື້ວານນີ້ໂອນຊື້ໄມ້ຈາມມາ ແຕ່ຈັກມັດມື້ວານນີ້ໂອນຊື້ ມັນຊື້ຂຶ້ນມາເພີ່ມ ວ່າຊິຊື້ລູກຊີ້ນແດ່ ແລ້ວກໍຊິຊື້ອັນຮອດດອກແດ່ເນາະພີ່ນ້ອງເນາະ. ແຕ່ໂອນນະຍັງບໍ່ໄດ້ຊື້ພີ່ນ້ອງ ເພາະວ່າໂອນວ່າຊິເຂົ້າໄປຊື້ຢູ່ອັນ CP ເພາະຢູ່ CP ມັນມີລູກຊີ້ນຫັ້ນນະ ແຊບແດ່ຫັ້ນນະ. ເພາະວ່າຢູ່ຕະຫຼາດມັນມີແຕ່ລູກຊີ້ນແບບມັນແປ້ງຫຼາຍ ເຮົາກໍຢາກເອົາໂຕແຊບໆມາຍ່າງຂາຍ ໂຕທີ່ວ່າມັນແປ້ງບໍ່ຫຼາຍ. ແລ້ວກໍມື້ວານນີ້ ຈາມເຄື່ອງໃນເຮົາກັບຈາມປາໝຶກຖືວ່າໂອເຄເນາະພີ່ນ້ອງເນາະ ແຊບ ແຕ່ແຈ່ວເຄັມພີ່ນ້ອງເອີຍ ເຄັມກັບແຈ່ວຂີງພີ່ນ້ອງ. ດຽວໂອນຊິມາປຸງແຈ່ວໃໝ່ເນາະພີ່ນ້ອງເນາະ ເພາະວ່າກັບໜຶ່ງມາເຮົາກໍເປັນມື້ທຳອິດເຮັດແດ່ ເຮັດອັນ ເຮັດພຸ້ນເຮັດພີ້ ແລ່ນພຸ້ນແລ່ນພີ້ຜູ້ດຽວເຮົານະພີ່ນ້ອງເອີຍ ຜິດພາດເນາະພີ່ນ້ອງເນາະ. ມື້ເຮົາກໍຊິມາປຸງແຈ່ວໃໝ່ມື້ນີ້ຫາ ແລ້ວກໍຊິເຮັດນີ້ແຫຼະ ເຮັດນຳອັນນີ້ແຫຼະພີ່ນ້ອງ ຊື້ຫົວໃຈ ຊື້ປາໝຶກ ຈາມປາໝຶກພີ່ນ້ອງ. ແຕ່ປາໝຶກນີ້ໂອນນະຊິຂຶ້ນລາຄາເດີພີ່ນ້ອງເດີ ເພາະວ່າມື້ວານນີ້ໂອນໄດ້ 40 ໄມ້ພີ່ນ້ອງເອີຍ ມື້ວານນີ້ 40 ໄມ້ກະມັນເທົ່າໃດພີ່ນ້ອງ 40 ໄມ້ ໄມ້ລະ 4000 10 ໄມ້ກະ 40 ເນາະ ແມ່ນບໍ່? 10 ໄມ້ກະ 40 20 ໄມ້ກະ 80 ຖືວ່າ 20 ໄມ້ຫາ ຖືວ່າໄດ້ຄ່າອັນນີ້ເຮົາເນາະພີ່ນ້ອງເນາະ ໄດ້ຄ່າອີ່ຫຍັງ ໄດ້ຄ່າປາໝຶກ ເພາະວ່າປາໝຶກເຮົານະ ໂລອັນ 80 ພັນເດ້ ແລະອີກ 20 ໄມ້ນະ ກໍຊິເປັນອັນກຳໄລຈາກປາໝຶກພີ່ນ້ອງເອີຍ. ແຕ່ວ່າເຮົາມາໄລ່ຈາມ ໄມ້ຈາມເຮົາຊື້ກໍ 20 ພັນ ກໍລົບອອກ ບາດນີ້ລົບອອກ ກໍຊິລົບອອກຈາກ 80 ກໍຊິເຫຼືອຢູ່ 60 ເນາະ. ມາໄລ່ຄ່າແຈ່ວ ເຮົາເຮັດແຈ່ວ ຜັກໝີ່ ໝາກພິກ ປາແດກ ແປ້ງນົວເຮົາ ບາດນີ້ເງິນອັນກຳໄລ 60 ພັນຫັ້ນນະ ບາດນີ້ຖ່ານເຮົາອີກ ບາດນີ້ຫາ ໂອນກໍເລີຍວ່າມັນກຳໄລມັນໝິ່ນໆ ພີ່ນ້ອງເອີຍ ສ່ຳເຮົາບໍ່ໄດ້ຫັ້ນນະ. ແມ່ນຢູ່ ມັນເຫຼືອຈາກປາໝຶກ ບາດນີ້ 80 ພັນ ເຮົາມາໄລ່ຄ່າແປ້ງນົວ ນ້ຳຕານ ແຈ່ວທີ່ເຮົາເຮັດ ຜັກໝີ່ ບາດນີ້ຫັ້ນນະ ໂອນກໍເລີຍວ່າຊິເຮັດໄມ້ຫ້າປາໝຶກນີ້ ແຕ່ຫົວໃຈນີ້ຊິເຮັດລາຄາເກົ່າພີ່ນ້ອງ ເຮັດລາຄາເກົ່າເນາະ ຈາມຫົວໃຈພີ່ນ້ອງ ມີແຕ່ປາໝຶກຫັ້ນແຫຼະ. ເພາະວ່າອັນນີ້ກໍມື້ວານນີ້ໂອນຊື້ໂລໜຶ່ງ 45 ໄປມື້ນີ້ໂລ 50 ກໍເລີຍອັນນັ້ນ ເປັນອັນ 100,000 ອັນນີ້ ໂລໜຶ່ງ 50 ພັນ 2 ໂລກໍ 100,000 ໂອນຊື້ຢ່າງລະ 2 ໂລເດີພີ່ນ້ອງເດີ. ແຕ່ຮູ້ສຶກໃຜກະຢາກໄປຈາມປາໝຶກພີ່ນ້ອງເອີຍເນາະ. ເພິ່ນຄືວ່າແຫຼະ ເຮົາເຮັດຂອງກິນຂາຍກໍຕ້ອງມີການຕິ ການອັນໃດທີ່ມັນອັນຄວນໄປປັບປຸງ ຄືແຈ່ວນີ້ເຮົາກໍຕ້ອງເອົາມາປຸງໃໝ່ ເຮັດໃໝ່ເນາະພີ່ນ້ອງ ແປງໃໝ່. ໂອນກໍໄດ້ ກ່ອນອື່ນໂອນກໍຂອບໃຈນ້າສາວນ້ອຍພີ່ນ້ອງ ທີ່ເພິ່ນໃຫ້ສະຖານທີ່ຂາຍເຄື່ອງເດີພີ່ນ້ອງເດີ. ຂອບມຸກຂອບໃຈນ້າສາວ ຂອບໃຈນ້າບ່າວ ນ້າບ່າວວັນພີ່ນ້ອງ ທີ່ອັນເພິ່ນໃຫ້ອັນສະຖານທີ່ຂາຍເນາະ. ກໍລອງເບິ່ງພີ່ນ້ອງເອີຍ ຖາມ ກໍມີ FC ເພິ່ນກໍຖາມມາຫຼາຍວ່າ ຂ້ອຍໄດ້ຂາຍໃຫ້ແຕ່ອັນຄົນກັນເອງບໍ່ ຄົນອື່ນບໍ່ໄດ້ຂາຍບໍ່? ກໍໄດ້ຂາຍຢູ່ພີ່ນ້ອງເອີຍ. ຄົນອື່ນກໍມາຊື້ 10 ພັນ ຄືລູກສາວສີກໍມາຊື້ຊອຍມື້ວານນີ້ພີ່ນ້ອງ. ແລ້ວກະກັບອັນສາວທີ່ລາວມາອັນເກັບເງິນເພຈຈັງຫັນ ລາວກໍຊື້ຊອຍ. ແລ້ວກໍກັບນາງຫຍັງກໍນາງດາວເນາະ ກໍມາຊື້ຊ່ອຍພີ່ນ້ອງ. ເພາະວ່າອ້ນອອກໄປມື້ວານນີ້ ຂາຍເຄື່ອງມື້ວານນີ້ກໍ 4 ໂມງແລ້ວເນາະພີ່ນ້ອງເນາະ. ກຳມະກອນທີ່ເຂົາເຈົ້າເຮັດວຽກຢູ່ໃນອັນນະ ໃນອຸທຸມພອນນີ້ກໍ ເຂົາກໍເລີກເມືອພໍດີ ຕອນອ້ນອອກໄປຂາຍເຄື່ອງເນາະພີ່ນ້ອງເນາະ ກໍເລີຍມັນບໍ່ໄດ້ ເຮົາບໍ່ໄດ້ອອກໄປແຕ່ເວັນ. ມື້ນີ້ຫາກຊິຟ້າວເຮັດ ຊິອອກໄປປະມານນີ້ກໍສວຍເດ້ພີ່ນ້ອງ 8 ໂມງປາຍແລ້ວນີ້ ອ້ນຊິລີບເຮັດເລີຍ ຢ່າງໜ້ອຍກໍ 1 ໂມງໃຫ້ໄດ້ອອກໄປພີ່ນ້ອງເນາະ. ອັນນີ້ມື້ວານນີ້ 4 ໂມງແລ້ວເນາະພີ່ນ້ອງເນາະ. ອ້ນຊິແຊ່ໄມ້ນີ້ໄວ້ ກ່ອນອື່ນກໍຊິເຮັດນຳໂຕນີ້ກ່ອນ ແລ້ວຈຶ່ງຊິໄປປຸງແຈ່ວໃໝ່ ເພາະວ່າອ້ນບໍ່ໄດ້ຊື້ຜັກຕື່ມ ກໍຄືຮູ້ແຫຼະ ຜັກອ້ນຊື້ມາແລ້ວແຕ່ວານນີ້ເນາະພີ່ນ້ອງເນາະ. ຂອບມົກຂອບໃຈອັນ FC ທີ່ເພິ່ນອຸດໜູນພີ່ນ້ອງເອີຍ ທັງເພິ່ນອຸດໜູນອັນ ທາງອ້ນນຳແດ່ ໃຫ້ອຸດໜູນໃຫ້ເອື້ອຍມົນເດີພີ່ນ້ອງເດີ. ແລ້ວກະທາງ FC ທາງເອື້ອຍມົນ ເພິ່ນຕິດຕໍ່ມາທາງເອື້ອຍມົນນຳ ເອື້ອຍອ້ນ ມື້ວານນີ້ກໍເອື້ອຍອ້ນເພິ່ນກໍອຸດໜູນສາວນ້ອຍນຳແດ່ພີ່ນ້ອງ ອຸດໜູນກັນເດີພີ່ນ້ອງເດີ. ຄ່ອຍເຮັດຄ່ອຍໄປພີ່ນ້ອງເອີຍ ເມື່ອຍກໍອົດທົນເອົາພີ່ນ້ອງ ສູ້ໄປ ບາດແລ້ວມັນກໍຊິນ ບາດແລ້ວມັນກໍລຶ້ງເນາະພີ່ນ້ອງເນາະ ລຶ້ງກັບວຽກກັບງານທີ່ເຮົາກຳລັງເຮັດຢູ່ນີ້ນະ. ວ່າມື້ທຳອິດມັນກໍຍັງເມື່ອຍຍັງເພຍຢູ່ ອໍໂຕ້ກໍແອບແດ່ ສໍ້ແດ່ ກໍຍົວະເອົາພີ່ນ້ອງເອີຍ ຄ່ອຍເປັນຄ່ອຍໄປເດີພີ່ນ້ອງເດີ. ຂອບໃຈ FC ໝົດທຸກຜູ້ທຸກຄົນທີ່ໃຫ້ຄວາມຫ່ວງໃຍ ແລ້ວກະໃຫ້ກຳລັງໃຈເດີພີ່ນ້ອງເດີ. ຂອບພະຄຸນຫຼາຍໆເດີພີ່ນ້ອງເດີ. ເອົາ ວັນນີ້ອ້ນກໍຊິໄປຕຽມເຄື່ອງຂາຍກ່ອນເດີພີ່ນ້ອງເດີ. ບາດນີ້ເຮັດຕຽມເຄື່ອງຂາຍກ່ອນ ລໍຕິດຕາມເບິ່ງພີ່ນ້ອງ. ດຽວອັນມື້ໜ້າຄັນຢາກເຫັນສູດເຫັນຫຍັງກໍຊິເຮັດໃຫ້ເບິ່ງພີ່ນ້ອງເອີຍ ເຮັດໃຫ້ເບິ່ງ. ເພາະວ່ານ້ອງບອນກໍອ້ນຕຽມກັບເຂົ້າໃຫ້ແລ້ວ ແລ້ວກະແນວກິນລາວກໍຄືຈ້າມພີ່ນ້ອງເອີຍ ຈ້າມຫົວໃຈຫັ້ນແຫຼະ ໃຫ້ເພິ່ນຈ້າມ ໃຫ້ເພິ່ນປີ້ງໄປກິນສີ່ໄມ້ພີ່ນ້ອງ. ນ້ອງບອນກໍກິນຈ້າມ ມື້ເຊົ້ານີ້ກໍກິນຈ້າມ ແລ້ວກໍປີ້ງໄປກິນໂຮງຮຽນ ແລ້ວກໍຈ້າມເນາະພີ່ນ້ອງເນາະ. ນັ້ນແຫຼະ ຄືມື້ວານນີ້ຖືວ່າເຮົາກໍໄດ້ຂາຍໄປປະມານ 200,000 ປາຍ ເຮົາກໍໄດ້ກິນເນາະພີ່ນ້ອງເນາະ. ເອົາ ມື້ນີ້ອ້ນກໍຊິໃຫ້ມັນໄດ້ກຳໄລມື້ນີ້ເນາະ ຖືວ່າມື້ວານນີ້ ເພາະວ່າອ້ນລົງທຶນໄປມື້ວານນີ້ 400,000 ປາຍພີ່ນ້ອງ 400,000 ປາຍ ແຕ່ເຮົາກໍໄດ້ຂາຍໄປ 200,000 ປາຍເນາະພີ່ນ້ອງເນາະ. ກໍຖືວ່າໄດ້ ຖືວ່າຍັງຂາດໄປຢູ່ປະມານ 200,000 ປາຍ ຍັງຂາດໄປຢູ່ແສນປາຍນີ້ແຫຼະ ຍັງຂາດໄປຢູ່ແສນປາຍ ບໍ່ແມ່ນ 200,000 ປາຍ ຂາດໄປຢູ່ 200,000 ປາຍ. ແຕ່ວ່າເຮົາກໍມາໄລ່ ເຮົາໄດ້ໃຫ້ລູກໃຫ້ເຕົ້າເຮົາກິນເນາະພີ່ນ້ອງເນາະ ເຮົາກໍໄລ່ໄປແນວນີ້. ໂອເຄ ມື້ນີ້ຕັ້ງໃຈໃໝ່ ເລີ່ມໃໝ່ພີ່ນ້ອງ. ເອົາ ລໍຕິດຕາມເບິ່ງພີ່ນ້ອງ. ເບິ່ງພີ່ນ້ອງ ທ້າວອໍໂຕ້ມາຕໍ່ອໍໂຕ້ນະ ຊິເຮັດປັດ ລືມໄປວ່າທ້າວນ້ອຍໆຍັງບໍ່ໄດ້ກິນເຂົ້າພີ່ນ້ອງເອີຍ. ປ້ອນເຂົ້າເພິ່ນກ່ອນ. ບໍ່ໄດ້ເຜັດລູກ ມັນບໍ່ໄດ້ເຜັດ ກິນຈ້າມພີ່ນ້ອງ ໃນນີ້ແຫຼະ ໄດ້ໃຫ້ລູກກິນແບບນີ້ ອ້ນກໍໄດ້. ໄປໃສ ໄປໃສ ກິນເຂົ້າກ່ອນລູກ ໃນນີ້ແຫຼະ ນັ່ງກິນເຂົ້າກ່ອນ. ມື້ຄືນນີ້ອ້ນກໍຝັນພີ່ນ້ອງເອີຍ ບໍ່ແມ່ນ ຝັນຄ່ອນຊິແຈ້ງນີ້ແຫຼະ ຝັນເຫັນຄອບຄົວມື້ຄືນນີ້. ເປັນນຳຄິດຫຼາຍບໍ ຫຼືວ່າແນວໃດກໍບໍ່ຮູ້. ຝັນເຫັນພໍ່ເຫັນແມ່ ຝັນເຫັນອັນ ປະມານ 4 ໂມງປາຍນີ້ແຫຼະ ອ້ນຮູ້ເມື່ອຂຶ້ນມາຫັ້ນນະ ຄິດຊວດພີ່ນ້ອງເອີຍ. ຝັນເຫັນເມຍທ້າວຕູນ ນາງອັນເອື້ອຍໄພ້ຂ້ອຍແຫຼະນະ ອັນເມຍທ້າວຕູນນະ ເອື້ອຍໄພ້ນັ້ນ ຜູ້ລາວຊື່ໄທຫະ ສາວໄທ ແມ່ຂອງນາງນ້ຳເພັດ ຝັນວ່າລາວຄອດລູກ ລາວເກີດລູກພີ່ນ້ອງເອີຍ ແລະແມ່ຈີດກັບພໍ່ແອນະ ເອົາອັນຟ້າວເອົາແຮ່ນະໄປຝັງ ເພາະວ່ານ້ຳມັນຊິມາວ່າ ນ້ຳມັນຊິຖ້ວມວ່າ ຟ້າວເອົາໄປຝັງ ແລ້ວກໍຟ້າວກໍໄປປີນຂຶ້ນອັນບ່ອນສູງ ມັນມີອັນບ່ອນສູງເດີພີ່ນ້ອງເອີຍ ໃນຄວາມຝັນຫັ້ນນະ. ມາເວົ້າຕໍ່ພີ່ນ້ອງ ຍັງບໍ່ໄດ້ເຮັດເນາະ ປ້ອນເຂົ້າລູກກ່ອນ ມັນຈຶ່ງບໍ່ສໍ້ບໍ່ແອ ມັນຈຶ່ງບໍ່ວົນພີ່ນ້ອງ. ຝັນເຫັນເມຍທ້າວຕູນນະເກີດລູກ ຕອນຊິແຈ້ງນະ. ອ້ນກໍຫາກັນມານອນຫວ່າງ 2 ໂມງປາຍ ຊິເຂົ້າ 3 ໂມງແລ້ວລະ ມື້ເຊົ້ານີ້. ພາະວ່າຕອນນັ້ນ 5 ທຸ່ມນະນອນບໍ່ໄດ້ຫຼັບ 12 ໂມງຫຼິ້ນໂທລະສັບເຂຍໄປເຂຍມາພີ່ນ້ອງ ມາຫຼັບຕອນ 2 ໂມງ ຕີ 2 ຕີ 2 ກວ່າຊິເຂົ້າຕີ 3 ແລ້ວມື້ເຊົ້າ ປະມານ 4 ໂມງ 5 ໂມງຍັງມື້ເຊົ້າ ອົດຄຶດພໍ້ ຝັນວ່າເມຍເຖົ້າຕູນນະຄອດລູກ ເກີດລູກແລ້ວ ມີແຕ່ເລືອດນະພີ່ນ້ອງເອີຍ ມີແຕ່ເລືອດ ແລ້ວກໍພໍ່ແອກັບແມ່ຈີນນະ ລາວເປັນຄົນນັ້ນ ຈັບຫຼົກຫັ້ນນະ ເຂົາຮ້ອງແຫ່ໃສ່ແຫ່ນະ ໄປຟັງວ່າ ຟ້າວເຮັດແຕ່ວ່ານ້ຳມັນຊິມາ ນ້ຳຊິຖ້ວມ ວ່າເພິ່ນແຈ້ງວ່ານ້ຳຊິຖ້ວມ ເຮົາຊິໜີຂຶ້ນອັນທີ່ສູງວ່າ ແລ້ວມັນເປັນອັນ ຄືອັນພູຄືຜານີ້ແຫຼະພີ່ນ້ອງ ແລ້ວເຮົາລະພາກັນປີນຂຶ້ນ ປີນຂຶ້ນ ປີນຂຶ້ນ ແລ້ວມັນຊີວິດ ປີນຂຶ້ນໄປຮອດ ແລ້ວມີເຮືອນຫຼັງໜຶ່ງຢູ່ເທິງນະ ຂ້ອຍກໍອຸ້ມເອົາອໍໂຕ້ນີ້ແຫຼະ ອຸ້ມເອົາ ມີພໍ່ແມ່ ຝັນເຫັນໝົດນະ ຝັນເຫັນຄົນໃນຄອບຄົວ ເມື່ອຄືນນີ້ຝັນເຫັນໝົດທຸກຄົນເລີຍ ພາກັນປີນຂຶ້ນໄປຢູ່ນັ້ນ ມັນມີເຮືອນຫຼັງນ້ອຍຫຼັງໜຶ່ງແຫຼະ ເຂົາວ່ານ້ຳປ່າມາແຮງ ບາງທີນະ ນ້ຳມັນຫັ້ນຊິມາຮອດເຮືອນຫຼັງນີ້ວ່າ ຄັນນ້ຳຂຶ້ນມາຮອດເຮືອນຫຼັງນີ້ແຫຼະ ຄົນເຮົານີ້ຊິຕາຍໝົດວ່າ ຊຸມເຮົາກໍອາດຊິບໍ່ລອດວ່າ ຢ້ານນ້ຳມັນມາຮອດວ່າຊັ້ນ. ແລ້ວກໍນ້ຳມາ ແລ້ວກໍນ້ຳມັນໄຫຼເຂົ້າໃນເຮືອນນະ ໄຫຼເຂົ້າ ໄຫຼເຂົ້າ ແລ້ວກໍພາກັນອັນມ້າງຫຼັງຄາທາງເທິງນີ້ ມ້າງອອກ ແລ້ວກໍພາກັນອັນປີນຂຶ້ນໄປຢູ່ເທິງພີ່ນ້ອງ. ຂ້ອຍກໍອຸ້ມເອົາລູກ ອຸ້ມເອົາຫຍັງນີ້ແຫຼະ ພາກັນຍ່າງຂຶ້ນ ຍ່າງຂຶ້ນເທິງຫຼັງຄາອີກ ໃຫ້ມັນວິດນ້ຳ ເພາະວ່ານ້ຳຖ້ວມ. ພໍ່ກັບແມ່ ຝັນເຫັນພໍ່ເຫັນແມ່ ຝັນເຫັນໝົດອ້າຍເອື້ອຍນ້ອງມື້ຄືນນີ້. ທຳອິດລະຝັນເຫັນເມຍເຖົ້າຕູນຄອດລູກ ເກີດລູກ ວ່າ ເອົ້າ ຖືພາຕອນໃດຄືເກີດລູກ ຝັນມື້ຄືນ ຝັນມື້ເຊົ້ານີ້. ຈັກດີບໍ່ດີພີ່ນ້ອງເອີຍ. ໂອ້ນມາເລົ່າສູ່ FC ຟັງ. ຊິອັນນັ້ນພີ່ນ້ອງ ໂອ້ນກໍຊິເຮັດວຽກຕໍ່ ບໍ່ຫຼິ້ນຈ້າລູກ ບໍ່ຫຼິ້ນລູກ ບໍ່ຫຼິ້ນ ອັນນີ້ບໍ່ຫຼິ້ນ ບໍ່ຫຼິ້ນຫຍັງວະ. ພໍ່ກັບແມ່ກະບອກໃຫ້ເພິ່ນວ່າລົງມາຫາແດ່ ລົງມາຫຼິ້ນນຳແດ່ ເພິ່ນກໍບໍ່ຢາກລົງມາພີ່ນ້ອງເອີຍ. ເພາະວ່າອຸ່ນນະໂທຫານ້ອງສາວ ໄດ້ຍິນອັນນ້ອງສາວນະເວົ້າໃຫ້ຟັງວ່າ ບໍ່ຢາກໄປຫາມັນ ອີອຸ່ນກໍມັນຄິດຫຼາຍ ມັນອຸກໃຈຫຼາຍວ່າ ພາລະໜ້າທີ່ມັນກໍຫຼາຍ ອີຕົນມັນ ລາວວ່າ. ຂ້ອຍພັດບໍ່ໄດ້ຄິດແບບນັ້ນພີ່ນ້ອງເອີຍ ຂ້ອຍພັດແຮ່ງຢາກໃຫ້ມາ ມີພໍ່ມີແມ່ຢູ່ນຳ ມັນກໍແຮ່ງດີ ແຮ່ງອົບອຸ່ນ ສຳລັບຂ້ອຍພັດແນວນີ້. ມັນໜາວລູກ ເອີ ບໍ່ແລ້ວຈຶ່ງຖອດເສື້ອ ມັນຍັງໜາວຢູ່ ຍັງເຢັນຢູ່. ຫັ້ນເດ ຖອດນັ້ນແຫຼະ ມັນໜາວຫຍັງວະ. ອັນນີ້ນີ້ແຫຼະນີ້ຫາລູກກໍໄດ້ ບໍ່ຖອດ ມັນໜາວ ແມ່ເວົ້າຫາ. ນ້ອງບອນກໍບາງທີກໍຊິໃຫ້ເຂົ້າໂຮງຮຽນຕັ້ງແຕ່ຕອນນັ້ນນີ້ພີ່ນ້ອງເອີຍ ຄາບເຊົ້າ ພວກຕອນແລງມັນກໍຄືຊິບໍ່ໄດ້ຮຽນອີ່ຫຍັງດອກ ມີແຕ່ເພິ່ນອັນຫຼິ້ນກິດຈະກຳອີ່ຫຍັງປະມານນີ້ແຫຼະ. ຊິໄປຮັບເອົາຕາເວັນ ຄັນວ່າຄັນໃຫ້ອັນຮຽນລອບແລງກໍໄດ້ ຖືວ່າວໄປນຳມື້ນີ້ ບໍ່ໃຫ້ຫຼິ້ນພີ່ນ້ອງ ຊ່ອຍແມ່ສາກ່ອນ. ໄປແລ້ວເດີພີ່ນ້ອງເດີ ຄລິບນີ້ເດີ ມັນຊິຍາວໂພດພີ່ນ້ອງເອີຍ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີ ບາຍບາຍ ຕູ້ ລະວ່າ ບາຍ ຕູ້ ເຫັນບໍ່ ບັດບໍ່ຢາກເຮັດພີ່ນ້ອງ ບັດຢາກເຮັດກໍເຮັດເອງ ບໍ່ມີໃຜບອກ.